ສະບາຍດີ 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 ສະບາຍດີ. ນີ້ ມື້ນີ້ເຮົາກະເລາະສວນຄົວທຸກຄົນ. ຈະມີປະມານນີ້ ຍັງ ໂຕນີ້ ເມື່ອກ່ອນເຮົາກໍປູກລະ ປູກໝາກແຕງໝາກຫຍັງ ແຕ່ວ່າໝົດແລ້ວ ທາງນ້ຳບໍ່ພໍແດ່. ເບິ່ງ ນີ້ນ້ຳອອກນີ້ກໍປະມານນີ້ ນີ້ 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 ເຫັນບໍ່ ນ້ຳບໍ່ຢາກພໍປານໃດ. ສ່ວນຫຼາຍບາງສິ່ງບາງຢ່າງ ນ້ຳບໍ່ພໍເລີຍຕາຍໄປນຳເນາະທຸກຄົນ. ແຕ່ມີແຕ່ຂອງກິນເນາະ ກິນໄດ້ໝົດເນາະ. ໂຕນີ້ແມ່ນຜັກບົວ ໂຕນີ້ແມ່ນຈັກໄມ້ຫຍັງບໍ່ຮູ້ຄືກັນ ກິນໄດ້. ນີ້ ມີຕົ້ນໝາກມ່ວງ ມີຕົ້ນໝາກມ່ວງ ປູກໃໝ່ນຳ ປູກເກົ່ານຳ ຢູ່ນີ້. ໂຕນີ້ແມ່ນໝາກເຂືອ ໂຕກຳລັງປູກນຳ ແລ້ວກໍໂຕນີ້ກຳລັງໃຫຍ່ ໂຕນີ້ແມ່ນຫາກໍປູກ ແຕ່ວ່າຄືເວົ້າແຫຼະ ເຮົາປູກຫຼາຍບໍ່ໄດ້ ເພາະວ່ານ້ຳບໍ່ພໍ. ໂຕນີ້ໝາກເຜັດ ໝາກເຜັດນີ້ກໍກຳລັງເລີ່ມເກີດໝາກນີ້ ເຫັນບໍ່ທຸກຄົນ? ນີ້ ເລີ່ມເກີດໝາກນີ້. ໝາກເຂືອກໍເກີດຢູ່ ແຕ່ວ່າມັນບໍ່ຫຼາຍ ເຮົາກິນ ສ່ວນຫຼາຍມັນ ເຮົາກິນແລ້ວມັນກໍອອກບໍ່ຢາກທັນປານໃດເນາະທຸກຄົນ. ມັນກໍເກີດຢູ່ນີ້ ແຕ່ວ່າເກີດບໍ່ຫຼາຍ ຕົ້ນລະ ສ່ວນຫຼາຍເອົາກິນ ກິນຫຼາຍກວ່າ. ແຕ່ກໍຫຼາຍຕົ້ນເກີດ ກຳລັງເກີດ ໂຕກຳລັງເກີດ ແຕ່ວ່າໄດ້ກິນຫຼາຍແລ້ວເນາະທຸກຄົນ. ໝາກເຂືອເຫັນບໍ່? ທາງນີ້ໝາກເຜັດກໍເລີ່ມໝາກນີ້ ເລີ່ມໝາກ ເລີ່ມໝາກນີ້ ນີ້ ເລີ່ມໝາກ. ໂຕນີ້ໝາກກະດົກ ເລີ່ມດົກນີ້ທຸກຄົນ. ມັນກໍຈະມີຫຼາຍຍີ່ຫໍ້ເນາະ ໝາກເຜັດຢູ່ນີ້ ໝາກເຂືອກໍຫຼາຍຍີ່ຫໍ້ຄືກັນ ແມ່ນວ່າບໍ່ຫຼາຍຕົ້ນ. ມັນຈະມີຍີ່ຫໍ້ໂຕດຳໆ ໂຕຂາວໆນຳເນາະ ໝາກເຂືອນີ້. ໝາກເຜັດກໍຄືກັນ ໂຕນີ້ແມ່ນບໍ່ໄດ້ຂາວປານໃດ ແລ້ວກໍບໍ່ໄດ້ຂຽວປານໃດນີ້ ຍີ່ຫໍ້ນີ້. ແຕ່ວ່າຍີ່ຫໍ້ນີ້ກໍຄືກັນນີ້ ແຕ່ຍີ່ຫໍ້ນີ້ມັນຊິຂຽວໆໜ້ອຍໜຶ່ງນີ້. ໝາກເຂືອຄືກັນເນາະ ຍີ່ຫໍ້ນີ້ມັນຊິເປັນສີຕັບໝູ. ໝາກເຜັດ ໝາກເຜັດ ໝາກເຜັດໝົດ. ໂຕນີ້ກໍໝາກເຜັດເລີ່ມປູກນີ້ ນີ້ ແຕ່ມັນກໍຈະມີຫວາຍ ມີໜໍ່ໄມ້ ໜໍ່ໄມ້ກໍໂຕເລີ່ມອອກ ກໍເລີ່ມອອກເນາະ. ໂຕນີ້ຍີ່ຫໍ້ໜຶ່ງນີ້ ຂຽວໆ ແຕ່ມັນຊິຍາວໜ້ອຍໜຶ່ງນີ້ ເຫັນບໍ່? ແຕ່ໂຕນີ້ຍີ່ຫໍ້ຕ່າງຫາກອີກນີ້ ຊິມີຍີ່ຫໍ້ສີໂຕໃຫຍ່ນີ້ ເຫັນບໍ່ທຸກຄົນ? ເບິ່ງໃນຄວາມດົກຂອງມັນນີ້ ຕົ້ນຕ່ຳໆ ປະມານ 40 ເຊັນເນາະ. ເບິ່ງທຸກຄົນນີ້ ຄວາມດົກນີ້ ຄວາມດົກນີ້ ເບິ່ງຄວາມດົກນີ້ ຄວາມດົກນີ້ ຕົ້ນກໍປະມານຢູ່ 40 ເຊັນນີ້ເນາະ ຈາກດິນນີ້ ເບິ່ງນີ້ 40 ເຊັນ ສູງທັງໝົດ. ໂຕນີ້ກໍຈະເປັນແບບວ່າໂຕເປັນໝາກນ້ອຍໆນີ້ ເຫັນບໍ່? ເປັນໝາກນ້ອຍໆ ສ່ວນຫຼາຍແບບນີ້ເລີຍ. ໂຕນີ້ລັກສະນະສີດຳໆໜ້ອຍໜຶ່ງນີ້ເນາະ. ຄວາມດົກ ຄວາມດົກ ຄວາມດົກ. ໂຕນີ້ເຮົາກໍຊິປູກຫຼາຍລຸ້ນ ແຕ່ວ່າສ່ວນຫຼາຍມັນຕາຍນຳ ນ້ຳບໍ່ພໍເນາະທຸກຄົນ. ມີແຕ່ຕົ້ນໝາກພິກໝົດ ພໍໄດ້ໃຊ້ ພໍໄດ້ເຮັດແຈ່ວເນາະ. ນີ້ ເຮົາບໍ່ຊື້ໝາກເຜັດດິບ. ໂຕນີ້ກໍເລີ່ມໝາກນີ້ ເຫັນບໍ່? ນີ້ ເບິ່ງໃນຄວາມໝາກຂອງມັນ ນີ້ ຄວາມໝາກຂອງມັນ ເບິ່ງນີ້ ເບິ່ງນີ້ ຕົ້ນຕ່ຳໆນີ້ກໍໝາກໝົດນີ້. ແຕ່ເຮົາກໍມີເຄັດລັບເນາະ ເຮັດໃຫ້ມັນໝາກນີ້. ເບິ່ງ ມີແຕ່ໝາກໝົດແລ້ວນີ້. ເບິ່ງຄວາມດົກນີ້ ຄວາມດົກນີ້ ເບິ່ງຄວາມດົກ ຕິດດິນເລີຍນີ້ ນີ້ ເບິ່ງຄວາມດົກ ຄວາມດົກ ຄວາມດົກນີ້ ເບິ່ງນີ້ ຄວາມດົກເນາະທຸກຄົນ. ນີ້ ເລີ່ມໝາກນີ້ ໝາກຈົນຕິດດິນເລີຍນີ້. ແຕ່ເທິງນີ້ ເບິ່ງນີ້ ໂຕນີ້ ໂຕນີ້ກໍບໍ່ຮອດ 20 ເຊັນນີ້ ແຕ່ວ່າເລີ່ມໝາກແລ້ວນີ້. ໂຕນີ້ແມ່ນຜັກຕຳລິງນີ້ ຄວາມດົກ ເບິ່ງຄວາມດົກ. ຄວາມດົກ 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 ແຕ່ວ່າລົມແຮງນີ້ ບໍ່ຢາກເຫັນ ເຫັນບໍ່? ນີ້ ເບິ່ງ ຄວາມດົກ ດົກ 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 ນີ້ ເບິ່ງນີ້ ໂຕນີ້ກະຕ່ຳໆໜຶ່ງຕົ້ນນີ້ ແຕ່ເລີ່ມເກີດໝາກແລ້ວນີ້. ນີ້ ນີ້ ເບິ່ງນີ້ ຄວາມດົກນີ້ ເຫັນບໍ່? ນີ້ ຕອນນີ້ກໍແບບລຸ້ນໜຶ່ງອີກ ໃຫຍ່ທຳມະດານີ້ ແຕ່ເປັນສີຂາວໆນີ້. ໂຕນີ້ຕົ້ນຕຳລຶງ ໂຕນີ້ແມ່ນຜັກກິນໝົດນີ້ ແຕ່ວ່າຢູ່ພຸ້ນຕາມຮ່ອງຕອນນັ້ນແມ່ນກິນໄດ້ໝົດ. ພຸ້ນ ຢູ່ພຸ້ນກໍຕົ້ນໝາກພິກຄືກັນ ຕາມນີ້ແມ່ນຊິມີຫົວສີໄຄ ມັນຊິມີຕົ້ນໝາກຫຸ່ງກຳລັງປູກ ມັນຊິມີຫົວຂ່າ ມັນຊິມີຕົ້ນໝາກຫຸ່ງ ຫົວຂ່າ ຫົວສີໄຄ ໝາກມ່ວງ ແລ້ວກໍມັນຊິມີ ຊິພວກນີ້ກຳລັງເລີ່ມປູກເນາະ ປູກ ແຕ່ວ່າເຮົາບໍ່ຖາງມັນ ບໍ່ໄດ້ອະນາໄມ ສ່ວນຫຼາຍມັນກໍເລີ່ມຮົກເລີຍ. ຊິມີຕົ້ນໝາກຫຸ່ງນຳ ຫຼາຍຢ່າງເຮົາປູກໃສ່ເນາະ ແຕ່ວ່າບາງສິ່ງບາງຢ່າງມັນກໍບໍ່ເກີດ ສ່ວນຫຼາຍນ້ຳບໍ່ພໍແລ້ວມັນຊິຕາຍ. ໂຕນີ້ກໍຕົ້ນໝາກມີ່ ແຕ່ວ່ານ້ຳບໍ່ພໍມັນຊິຕາຍໄປ. ຊິມີ ໂຕນີ້ກໍໝາກພິກຄືກັນ ປູກໄປກະຈາກກະຈາຍເນາະ ບໍ່ໄດ້ປູກໄປເປັນແຖວເນາະ ໄປກະຈາຍກະຈາຍແບບ ປູກໄປແບບມະລຳມະລອຍເນາະ. ນີ້ ເບິ່ງນີ້ ຄວາມດົກນີ້ ນີ້ ພໍໄດ້ເຮັດແຈ່ວເນາະ ພໍໄດ້ເຮັດແຈ່ວ ພໍໄດ້ຕຳແຈ່ວເນາະ. ເພື່ອເຮົາຈະຊື້ແຕ່ ຖ້າເຮົາຈຳເປັນກໍຊື້ແຕ່ໝາກເຜັດແຫ້ງເທົ່ານັ້ນເນາະ. ນີ້ ຄວາມດົກ ດົກເນາະ ສົມຄວນ. ເບິ່ງ ຕົວນີ້ກໍເລີ່ມສຸກແລ້ວ. ຄວາມດົກນະ ເບິ່ງ ຕົ້ນເກືອບຕິດດິນເລີຍນີ້ ຕົ້ນນີ້ເກືອບຕິດດິນເລີຍນີ້ ແຕ່ວ່າມີໝາກເນາະ.